ະບາຍດີທຸກຄົນ, ມື້ນີ້ແມ່ຫຼວງຊິພາໄປຊື້ກະແມນ. ອີ່ພໍ່ຊິພາໄປຊື້ກະແມນມື້ນີ້. ນີ້ ອັນນີ້ເປັນກະແມນ ມາຊື້ຢູ່ກາງນາຫຼັງບ້ານ. ກະແມນ 20 ຫຼັງ ຖ້າເບິ່ງມັນຈະໄດ້ໂຕມື້ແລງ. ນັ້ນ ໄປ ໄປເບິ່ງຊິໝານບໍ່. ອີ່ພໍ່ພາຊື້ມື້ນີ້. ເຫັນບ່ອນທີ່ຊິຊື້ບ່ອນໜຶ່ງແລ້ວນີ້. ອີ່ພໍ່ລອງໄປຊື້ເບິ່ງ ຂັ້ນຕອນ ໄປເບິ່ງ ກາງກະແມນ. ມັນມີສາຍວຽງມັດຢູ່ລຸ່ມນີ້. ສາຍກໍຕ້ອງໄດ້ສາຍນ້ອຍ, ຄັນສາຍໃຫຍ່ມັນກໍເຫັນ. ໄປຕຳສາຍຕົວນີ້ປຶບເນາະ, ປຶບ ມັນກໍຕຶບ ນີ້ ຄາຢູ່ນີ້ ນີ້ ດຶງບໍ່ອອກ. ເຫັນອີກແລ້ວຂອງໜຶ່ງທຸກຄົນ, ໜູເປັນໜູນາເດີທຸກຄົນ, ເປັນໜູບໍ່ເຍີະປານໃດ ເພາະວ່າເປັນໜູນາ, ຖ້າວ່າໜູພຸກເຍີະ. ນີ້ເຫັນອີກບ່ອນໜຶ່ງແລ້ວ ອີ່ພໍ່ທີ່ຊິຊື້. ເຂົາກໍຫາກ່ຽວແລ້ວມື້ນີ້ ນີ້ ນີ້ເຂົາກ່ຽວແລ້ວເມື່ອກີ້ນີ້. ມາເບິ່ງວ່າຊິໝານບໍ່. ທຸກຄົນມາເບິ່ງຂອງນຳກັນເດ້, ມັນຊິເປັນແບບກຽງໆແບບນີ້. ຄັນໂຕໜູຍ່າງມານີ້ ມານີ້ ຕັບເຂົາຮັດຄໍຫິ້ວຂຶ້ນເທິງພຸ້ນ. ນັ້ນ ອີກຂອງ ເບິ່ງແຕ່ວິວທົ່ງນາທຸກຄົນ, ຫຼັກລ້ານພຸ້ນນະ. ບັນຍາກາດກະພໍດີເຢັນ, ມື້ນີ້ບໍ່ໜາວຫຼາຍ, ພໍດີກ່ຽວເຂົ້າແລ້ວມື້ນີ້. ໂອ້ຍ ລົງເຈີພຸ້ນ, ບັນຍາກາດສວຍມາກ. ກະແມນນີ້ ອີ່ພໍ່ເອົາມາມື້ນີ້ແມ່ນ 20 ຫຼັງ, ແຕ່ວ່າຂາດຫຼັງໜຶ່ງ, ໜ້າຈະໄດ້ຊື້ 19 ຫຼັງ. ໂຕນີ້ຢາມງ່າຍທຸກຄົນ, ເພາະວ່າບໍ່ໄດ້ຊື້ອັນເຫຍື່ອແດ່, ແລ້ວກະໄດ້ມາມັນກະຫ້ອຍຕ້ອງແຕ້ງຢູ່ນີ້, ສະບາຍ. ຫຼັງນີ້ເປັນຫຼັງສຸດທ້າຍແລ້ວທຸກຄົນ, ເພາະວ່າຫຼັງນີ້ບໍ່ໄດ້ຊື້ ເພາະວ່າສາຍມັນຂາດ. ມາລຸ້ນນຳກັນເດີ, ປະມານ 8-9 ໂມງມາຢາມເທື່ອໜຶ່ງ, ແລ້ວກະຕອນເຊົ້າມາຢາມອີກ. ມາເບິ່ງ ມາລຸ້ນນຳກັນວ່າມື້ແລງນີ້ຊິໄດ້ຈັກໂຕ. ທຸກຄົນ ບັດນີ້ໄດ້ເວລາຢາມແລ້ວເນາະ, ຕອນນີ້ 8 ໂມງ, ໜາວຂະໜາດ ປະມານ 21-22 ອົງສາ. ໄປລຸ້ນນຳກັນວ່າຊິຖືກບໍ່. ໄປ ໄປ ພໍ່ໄປພຸ້ນລະ. ໄປ ໄປ. ອຸ້ຍ ຫຼັງໜຶ່ງແລ້ວທຸກຄົນ, ເອົາເບິ່ງ ເອົາເບິ່ງ. ເຮົາບໍ່ເຫັນຮຸ່ງເລີຍ, ເອົາບໍ່ໄດ້ຊ້ຳ. ທີ່ມັນມາສູນແລ້ວເນາະ. ແຕ່ວ່າມີຫວັງມື້ອື່ນຖືກອີກ. ໄປ ໄປເບິ່ງຫຼັງມື້ ບາດນີ້ນະ ວ່າຊິຖືກບໍ່. ສາຍໃຫຍ່ມັນເຄັ່ງໂພດ, ມັນມາຈຸເອົາແລ້ວມັນລ້ານແຕັບບໍ່ດຽວ. ບໍ່ແມ່ນອັນ ໂຕອັນຈິຈໍ້. ທຸກຄົນ ບໍ່ຖືກຈັກໂຕ, ລ້ານເປົ່າສອງຫຼັງ, ແຕ່ວ່າຍັງມີລຸ້ນມື້ອື່ນມາຢາມອີກ. ໄປເມືອນອນວັນນີ້ນະ, ມື້ອື່ນເຊົ້າຈັ່ງມາຢາມ, ມາເບິ່ງນຳກັນມື້ອື່ນເນາະ. ອ້າ ທຸກຄົນ ໜາວຂະໜາດເລີຍຕອນເຊົ້ານະ. ໄປ ໄປຢາມນຳກັນວ່າຊິຖືກບໍ່. ນີ້ ມີຄັນກົງແດ່ ແລ້ວກະມີຄັນຊື່, ຄັນເດີ ຄັນຊື່ລະແມ່ນ ເອົາເບິ່ງ ເບິ່ງ ເບິ່ງອີກ ເບິ່ງອີກ ບໍ່ຖືກ ແອວ ກູເລີຍ. ໄປ ໄປຍ່າງຫຼັງທີສາມທີສີ່. ອ້າ ທຸກຄົນເຫັນຫຼັງຊື່ແດ່. ມາ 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 ເດ້ ເດ້ ຖືກແທ້. ໂອ້ ແຕ່ວ່າໜູໜ້ອຍ ເປັນຫຍັງເດ້. ອີ ມັນຈະຖືກປະມານນີ້ ຄັນວ່າໜູຖືກກະ ຫວານ ຫວານ ຫວານ. ອັນນີ້ບໍ່ຖືກ ເບິ່ງກູອັນນີ້ກ່ອນ ເຕະເອົາບໍ່? ຄັນນີ້ຄັນຊື່ ແຕ່ວ່າລ້ານເປົ່າທຸກຄົນ ບໍ່ຖືກຊ້ຳ. ບໍ່ວ່າຊິໄດ້ໜູໂຕດຽວນີ້ ຕໍ່ ແອ້ວ ຄັນນີ້ກໍບໍ່ຖືກ. ທຸກຄົນ ເຫັນຄັນໜຶ່ງຊື້ອີກແລ້ວ ແຕ່ວ່າຄັນນີ້ບໍ່ຊື້ ຄັນນີ້ບໍ່ຊື້. ມີຫວັງ ມີຫວັງ. ມາໄດ້ຢ່າງຂະໜາດ. ເຮີ້ຍ ເຮີ້ຍ ມາ ມາ ມາ. ເຮີ້ຍ ຂອງແທ້. ໂຢ ລາປາກເລີຍ. ທຸກຄົນ ແມ່ໂລຝາກອຸດໜູນນ້ຳຕົບແມ່ໂລເດີ. ຊ່ອງນີ້ເປັນຊ່ອງ 30 ກຣາມ ລາຄາ 39,000 ກີບ ຍັງມີຄຣີມ ແລ້ວກະນ້ຳຕົບແບບຂວດ ແລ້ວກະມີສະບູນຳເດີທຸກຄົນ. ຢ່າລືມສັ່ງຊື້ນຳແມ່ໂລໄດ້ເລີຍເດີ. ຍັງອີກຫຼັງໜຶ່ງ ຫຼັງສຸດທ້າຍເດີທຸກຄົນ ເສີ 19 ຫຼັງ. ໄປເບິ່ງຫຼັງສຸດທ້າຍວ່າຊິໝານອີກບໍ່. ໄປ. ບໍ່ໝານທຸກຄົນ ຍັງກົ່ງຄືເກົ່າເລີຍ. ສະແດງວ່າ 19 ຫຼັງນີ້ ໄດ້ໜູສອງໂຕນີ້. ໝານຢູ່ທຸກຄົນ ແຕ່ວ່າກໍບໍ່ໄດ້ຫຼາຍປານໃດ. ດຽວ EP ໜ້າແມ່ໂລຊິພາທຸກຄົນໄປເສີຢູ່ພຸ້ນ ຕີນຜາພຸ້ນເດີ ພຸ້ນໆໆໆ ຕີນຜາຂາວໆພຸ້ນ. ບາຍບາຍເດີ. ໝານຢູ່ທຸກຄົນ ໄດ້ສອງໂຕ. ຄລິບໜ້າເຈີກັນໃໝ່ເດີ ບາຍບາຍ.